ອນເນາະ ທີມງານເຈົ້າພາບເຈົ້າສັດທາເນາະ. ເຈົ້າ ເອົາ ຂໍສຽງຕົບມືຕ້ອນຮັບເຈົ້າພາບແດ່ພີ່ນ້ອງ. ເຈົ້າ ໂອ້ຍ ຂອບອົກຂອບໃຈເດີພີ່ນ້ອງເນາະ. ອັນນີ້ແຫຼະ ໃນນາມເຈົ້າພາບເຈົ້າສັດທາ ຄືນ້ອງລັບປະກອນ ວິໄລພອນເນາະ ແລ້ວກະແມ່ສອນ ແລ້ວກະທາງນ້ອງໝີເຮົາ ທາງນ້ອງນອນເນາະ ວິໄລພອນ ນີ້ກະທາງແມ່ດຳເຮົາ ແລ້ວກະທາງຍານ້ອງເຮົານາບໍ່ເນາະ. ຈັ່ງຊັ້ນກະຖືວ່າອັນນີ້ແມ່ນໃນນາມເຈົ້າພາບເຈົ້າສັດທາຂອງພວກເຮົາເນາະ ທີ່ວ່າຕັ້ງເນາະ ກະຖືວ່າຊື້ສົດໆເນາະ ຄັນເວົ້າແລ້ວກະແມ່ນໂຕນຫ້າງເພິ່ນວ່າ ພໍ່ສອນເພິ່ນວ່າເນາະ ໃນມູນຄ່າ 30,000 ພີ່ນ້ອງ ກະໄດ້ເຮັດໃຫ້ທາງພໍ່ພອນ ວິໄລພອນ ຜູ້ເປັນພໍ່ເນາະ ແລ້ວກະທາງແມ່ນວນ ວິໄລພອນ ຜູ້ເປັນແມ່ເນາະ ທີ່ໄດ້ລ່ວງລັບໄປແລ້ວ ກະຖືວ່າໃນມື້ນີ້ກະຖືວ່າເປັນມື້ດີມື້ງາມເນາະ ຖືວ່າຂຶ້ນຄ່ຳ 1 ເດືອນ 5 ພີ່ນ້ອງເຮົາ ກະເປັນມື້ຈົບມື້ງາມ ຄັນເວົ້າກະແມ່ນຊ້າງແກ້ວຂຶ້ນສູ່ໂຮງຄຳ. ໂອ້ ຈັ່ງຊັ້ນກະຖືວ່າໃນການຮັບຕ້ອນເນາະ ທີ່ວ່າສິ່ງໃດທີ່ບໍ່ພຽງບໍ່ພໍ ຂາດຕົກບົກຜ່ອງເນາະ ໃນການຮັບຕ້ອນ ກະຂໍອະນຸຍາດບາດຄຳນຳບັນດາທ່ານແຂກທຸກພາກສ່ວນເພິ່ນວ່າເນາະ ໃນ ນະ ໂອກາດນີ້ພີ່ນ້ອງເຮົາເນາະ ອັນນີ້ກະຖືວ່າໃນນາມເຈົ້າພາບເຈົ້າສັດທາເນາະ ງານທີ່ເກີດຂຶ້ນໃນມື້ນີ້ກະຖືວ່າແມ່ນຊຸມເພິ່ນນັ້ນແຫຼະເນາະ ມີຫຍັງກະຖືວ່າເພິ່ນຍິນດີຕ້ອນຮັບພີ່ນ້ອງເຮົາ ເປັນງານຕ່າງໆເນາະ ຢາກຊ່ວຍເຫຼືອທາງທີມງານຂອງເພິ່ນນີ້ກະຖືວ່າບໍ່ມີບັນຫາ ພີ່ນ້ອງເຮົາກະເຄີຍຊ່ວຍທຸກໆງານໃນບ້ານຂອງເຮົາເນາະ. ຈັ່ງຊັ້ນກະຖືວ່າຂອບອົກຂອບໃຈທຸກພາກສ່ວນທີ່ໄດ້ມາຮ່ວມໃນມື້ນີ້ເນາະ ກະຂໍໃຫ້ຢູ່ດີມີແຮງ ທາງເຈົ້າພາບເຮົາ ຈົ່ງຈະເລີນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເນາະ ປາດຖະໜາສິ່ງໃດກະຂໍໃຫ້ນ້ອງໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ເຈົ້າ ເອົາ ກະບໍ່ມີຫຍັງກະເນາະ ທັກທາຍສະບາຍດີນຳແຂກ ແລ້ວກະເຊີນບັນດາທ່ານລົງພັກຜ່ອນບັດນີ້ເນາະ. ເຈົ້າ ອັນນີ້ແມ່ນໂສມໜ້າທາງເຈົ້າພາບເຈົ້າສັດທາຂອງພວກເຮົາ ຂໍສຽງຕົບມືອີກແດ່ພີ່ນ້ອງ. ເຈົ້າ ໂອ້ ເນາະ ກະຖືວ່າ ໂອ້ ແມ່ນສູ່ກ່ຽວກັບກົດລະບຽບກະວ່າແມ່ນເນາະ ຖືວ່າທາງທີມງານເອລາວັນມີໄຊນີ້ກະຖືວ່າໄດ້ ເອົາ ຈັ່ງຊັ້ນກະເດີ ກ່ຽວກັບກົດລະບຽບຂອງພວກເຮົາກະຖືວ່າ ຄັນເວົ້າແລ້ວກະມ່ວນຊື່ນ ພີ່ນ້ອງກະບໍ່ໃຫ້ມີການທະເລາະວິວາດກັນເດີເນາະ. ຖືວ່າເຮົາເຕັ້ນອາຫານນີ້ບໍ່ມີບັນຫາເນາະ ຖືວ່າມ່ວນ ຖືວ່າກຳໄລຊີວິດກໍຄືຄວາມເບີກບານມ່ວນຊື່ນໃນຈິດໃນໃຈພີ່ນ້ອງເຮົາເນາະ. ຖືວ່າໃຫ້ບັນດາທ່ານມ່ວນໄດ້ເນາະ ຖືວ່າເສຍກັນບັນດາລູກຫຼານຂອງພວກເຮົາ. ພ້ອມນັ້ນກະລົດລາງ ພາຫະນະເນາະ ທີ່ຈອດຢູ່ທາງພຸ້ນເນາະ ກະທາງເຈົ້າຂອງລົດເຮົາກະໄປເບິ່ງນຳເດີເນາະ. ອີງໃສ່ທາງໜ່ວຍງານປ້ອງກັນເຮົານີ້ກະ ບາງເທື່ອກະມັນກະຊິບໍ່ພຽງພໍພີ່ນ້ອງເນາະ. ຈັ່ງຊັ້ນຖືວ່າເຮົາກະເລາະເບິ່ງນຳ ລົດຈັກລົດໃຫຍ່ເນາະ ຈອດໄວ້ຢູ່ສະຖານທີ່ໃດກະຂໍຄວາມຮ່ວມມືຊ່ວຍກັນເນາະ ຮັກສາ. ພ້ອມນັ້ນເປັນຈັ່ງໃດເນາະ ການ ເອົາ ຂໍສຽງຕົບມືຈາກພີ່ນ້ອງໃຫ້ນ້ອງສາວຫຼ້າແດນເຊີ ແລະ ທັງອາຈານດົນຕີທັງສີ່ທ່ານນະພີ່ນ້ອງເນາະ ເປັນກຳລັງໃຈກັບທີມງານທີ່ຝາກຕ້ອນຮັບໃຊ້ໃຫ້ທາງເຈົ້າພາບທີ່ໄດ້ຈັດງານຂຶ້ນສຳລັບໃນຄ່ຳຄືນມື້ນີ້ເນາະພີ່ນ້ອງເນາະ ແລະ ກໍພ້ອມດ້ວຍຍາດຕິພີ່ນ້ອງທີ່ມາຈາກຕ່າງບ້ານ ແລະ ກໍພາຍໃນບ້ານເນາະ ທີ່ມາເບິ່ງມາຊົມກັບທີມງານໝໍລຳແທ່ງຄຳແດດຂະບວນມື້ນີ້ເນາະ. ກໍຂໍຝາກຮັກຝາກແພງໃຫ້ກັບພີ່ກັບນ້ອງ. ເອົາ ບັດນີ້ກ່ອນພີ່ນ້ອງເຮົາຊິໄດ້ຟັງລາຍການລຳເລື່ອງຕໍ່ກ່ອນເນາະ ກໍຈະເຂົ້າສູ່ລາຍການຄອນເສີດ ໃຫ້ຍາດຕິພີ່ນ້ອງເຮົາເບິ່ງຊົມລາຍການຄອນເສີດເນາະ ແລະ ກ່ອນພີ່ນ້ອງເຮົາຊິໄດ້ຮູ້ໄດ້ຊົມລາຍການຄອນເສີດ ຂໍສຽງຕົບມືຈາກພີ່ນ້ອງຕ້ອນຮັບພິທີກອນລາຍການຄອນເສີດ ເອົາຊວດໆ ໜ້ອຍ. ປີຫຼັງຍັງປີ ນສືບທອດຕຳນານໝໍລຳສົມພານ ບຸນສົມດີເນາະ. ຂໍນະມັດສະການພະອາຈານ ພະເຖລານຸເຖລະເນາະ ແລະກະຂໍນັບຖືທາງທ່ານເຈົ້າພາບເປັນພິເສດເນາະ ທີ່ໄດ້ຈັດງານຂຶ້ນສຳລັບໃນຄ່ຳຄືນວັນນີ້ ກະຂໍໃຫ້ຢູ່ດີມີແຮງເນາະ ມີໂຊກມີໄຊ ທີ່ໄດ້ສ້າງກອງບຸນຂຶ້ນສຳລັບໃນຄ່ຳຄືນວັນນີ້ເນາະ ກະເພື່ອເປັນກຸສົນຂອງທາງເຈົ້າພາບເນາະ ສົ່ງອວຍພອນໃຫ້ກັບທັງພີ່ທັງນ້ອງ. ຂອບອົກຂອບໃຈເດີເຈົ້າພາບເດີ ໃຫ້ຢູ່ດີມີແຮງ ແລະກະທັງມີທັງເປັນເພງບ້ານເຮົາເບິດສູ່ຜູ້ສູ່ຄົນເນາະ FC ຂອງທາງທີມງານໝໍລຳແຕ່ງຂັບ ແລະກະມ່ວນ ສຳລັບໃນຄ່ຳຄືນມື້ນີ້ທີ່ມີໂອກາດໄດ້ມາຝາກຕ້ອນຮັບໃຊ້ເນາະ. ຖືວ່າມື້ນີ້ກະເປັນຄືນທີ 126 ເນາະ 126 ພີ່ນ້ອງເນາະ ທີ່ມີໂອກາດເນາະ ເປັນຄືນທີ 126 127 ຄືນແລ້ວເນາະ ພີ່ນ້ອງເນາະ. ກະຂໍຝາກຄວາມຮັກຄວາມແພງໃຫ້ກັບຍາດຕິພີ່ນ້ອງເນາະ ໃນຊ່ວງຫວ່າງໜຶ່ງນີ້ 50 ປາຍຄືນເນາະ ພີ່ນ້ອງເນາະ 50 ປາຍຄືນ ບໍ່ໄດ້ພັກສູ້ຊົນ ດ້ວຍຄວາມຮັກ ດ້ວຍຄວາມແພງເນາະ ເຫັນພີ່ເຫັນນ້ອງໃຫ້ເປັນກຳລັງໃຈ ກະດີມົກດີໃຈ. ເຈົ້າ ເຈົ້າ ໄດ້ຢູ່ເນາະ. ແຕ່ກະຫວັງວ່າທັງພີ່ທັງນ້ອງບ້ານເຮົາກະຄົງຈະເປັນກຳລັງໃຈ. ມື້ນີ້ຮັບໃຊ້ທັງພີ່ນ້ອງເມືອງໄຊພູທອງເນາະ ແລ້ວກະລວມໆແລ້ວແມ່ນທາງເຈົ້າພາບໃຫຍ່ເຮົາເນາະ ບ້ານນາໂມງເນາະ ແມ່ນເນາະ. ກະຂໍສະແດງຄວາມນັບຖື ແລະ ຮັກແພງ. ມື້ອື່ນກະຊິເດີນທາງລົງໄປຮັບໃຊ້ທັງພີ່ນ້ອງເມືອງຄົງເຊໂດນ ບ້ານໂນນຄໍ້ ພີ່ນ້ອງເນາະ. ຖືວ່າຍັງຫຼາຍຢູ່ ຈົນພຸ້ນລະ ຮອດມື້ພະລົງເນາະ ພີ່ນ້ອງເນາະ. ໄດ້ຫຼິ້ນສອງມື້ນຳເພິ່ນເນາະ ໄດ້ຫຼິ້ນນຳໝູ່ນຳກອງສອງມື້. ຫຼັງຈາກເພິ່ນເປັນມື້ທີສາມ ກະເດີນສາຍຮັບຕໍ່ຈົນຕົກໃສ່ເດືອນ 6 ພີ່ນ້ອງເນາະ. ກະຖືວ່າເປັນພະເດດພະຄຸນຂອງພໍ່ຂອງແມ່ ຂອງປ້າຂອງໂມ ຂອງອາວຂອງອາ ຂອງມິດຮັກແຟນເພງ ແຟນໝໍລຳ FC ຂອງທາງທີມງານໝໍລຳແຕ່ງຄຳ ແລະ ກະມ່ວນເນາະ ທີ່ໃຫ້ເປັນກຳລັງໃຈ. ກະຂໍສະແດງຄວາມນັບຖື ແລະ ຮັກແພງພີ່ໆນ້ອງໆບ້ານເຮົາ. ມື້ນີ້ສາຍລົມເຢັນດີ ໂອ້ຍ ພີ່ນ້ອງເອີຍເນາະ ໃຫ້ຄວາມເບີກບານມ່ວນຊື່ນ. ອັນບາງຄົນກະຊິວ່າ ຫ້ວຍ ແດນເຊີເປັນຫຍັງຄືທັງແຖວເທິງ ຄືມັນຍັງແຕ່ສອງຄົນ ພີ່ນ້ອງ. ປົກກະຕິກະເຕັມສ່ຳກັນ ພີ່ນ້ອງ. ອັນເນື່ອງຈາກສຸຂະພາບເນາະ ພີ່ນ້ອງເນາະ ສຸຂະພາບຮັບບໍ່ໄດ້ ກະຖືວ່າໄດ້ມີການພັກຜ່ອນ ເປັນເຊັ່ນໄຂ້ເນາະ ໄອ ເມື່ອຍ ພີ່ນ້ອງເນາະ. ກະຖືວ່າໄດ້ພັກຜ່ອນ ແຕ່ຂະໜາດມືເບສມື້ນີ້ຍັງຂໍເຊັນໃບພັກຜ່ອນສົ່ງນ້ຳຢູ່ທາງບ້ານ ເອົາມືເບສມາແທນ ພີ່ນ້ອງເນາະ. ຝາກຮັກຝາກແພງໃຫ້ເນາະ. ກະເປັນຈັ່ງໃດກະຫວັງວ່າ ເອົາ ບັດນີ້ກະເຂົ້າສູ່ລາຍການຄອນເສີດເນາະ ເພື່ອຝາກໃຫ້ກັບຄວາມເບີກບານມ່ວນຊື່ນກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມລາຍການຄອນເສີດເນາະ. ຄົນແດກແຫກໝານກະຊິມອບໃຫ້ນ້ອງສາວຫຼ້າດວງຈັນນ້ອຍ 22 ແລງ 3 ພີ່ນ້ອງເນາະ ເປັນຜົນງານນຳໜ້າພາທາງໃຫ້ຄວາມສະໜຸກສະໜານກັບພີ່ນ້ອງແຟນເພງບ້ານເຮົາເນາະ. ສາວດວງຈັນນ້ອຍ 22 ແລງ 3 ແລະ ນັກສິລະປິນຄົນຕໍ່ໄປກະຊິເປັນທາງບ່າວຄຳພີອອກພັນສາ ຊິມາແຕ່ງເນາະ. ແລ້ວກະນັກສິລະປິນຄົນຕໍ່ໄປກະຊິເປັນສາວດາວດວງໃໝ່ ສະຖານະໝໍລຳເນາະ. ແລະ ນັກສິລະປິນຄົນຕໍ່ໄປກະຊິມອບໃຫ້ທາງບ່າວສຸລິຍານ້ອຍ ເພັດລຳເພີນ ໄປນອນນານຳອ້າຍບໍ່ເນາະ. ແລະ ນັກສິລະປິນຄົນຕໍ່ໄປກະຊິເປັນນ້ອງສາວຫຼ້າຟ້າໃສ ໃຈປະເສີດ ຊີວິດເມຍເຊົາເນາະ. ແລະ ນັກສິລະປິນຄົນຕໍ່ໄປກະຊິມອບໃຫ້ທາງບ່າວພູວົງ ລືມໃຈລືມແລ້ວ. ແລະ ນັກສິລະປິນຄົນຕໍ່ໄປກະຊິມອບໃຫ້ທາງບ່າວເອລາວັນ ມີໄຊ ຜົວປາມາຫາອ້າຍເນາະ. ແລະ ນັກສິລະປິນຄົນສຸດທ້າຍຈະມອບໃຫ້ຄວາມເບີກບານມ່ວນຊື່ນເນາະ. ພີ່ນ້ອງເຮົາກະຊິໄດ້ເບິ່ງແຕ່ກ່ອນໆ ລຸ້ນໃນແຜ່ນຊີດີ ພີ່ນ້ອງເນາະ ຊິໄດ້ເບິ່ງໄດ້ຊົມເພິ່ນເນາະ ໄດ້ເຫັນເຈົ້າຂອງສຽງເພງສຽບແລ້ວລູດ ແມ່ຮ້າງ ແມ່ໝ້າຍປ້າຍແດງ ແມ່ຮ້າງຄາງເຫຼືອງເນາະ ພີ່ນ້ອງເນາະ. ກະເຮັດ ຕອນເຮັດວຽກຮັບລູກ ຮັບພັດເອົາລູກ. ເຮີ້ຍ ຢ່າເວົ້າເລີຍ ດຽວຖ້າບັກໜ້າມາລຳເລື່ອງກະບໍ່ມາຈັກເທື່ອ ເຂົາເຈົ້າວ່າ 3 ໂມງແລງ 3 ຫາ 4 ໂມງ. ແຕ່ລະເມືອບໍ່? ເຂົາບໍ່ທັນເສຍບໍ່? ຈ້ະ ບໍ່ມີເງິນ ບໍ່ມີເງິນຊ້ຳ. ປ້າ ສູກໍລືມເຫັນເຈ້ ສູເຈ້ມັນມາປິດງານບໍ່ນີ້ ຜູ້ ປາດ ຢູ່ທາງຄົວເນາະ ລູກຊາຍນອນກໍເລີຍລອຍລົງມາ ນອນກັບປ້າເພິ່ນ ກັບອ້າຍ ເຈົ້າວ່າຊິຂີ້ໂຄມມັນມາຈັກ ເຂົາເສຍລະ. ປະກັນໄພກໍເກັບ ເທົ່າໃດນະ?